ກາບສະບາຍດີເນາະ ພໍ່ແມ່ພີ່ນ້ອງ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເນາະ. ມື້ນີ້ກະມາພົບມາພໍ້ກັບນ້ອງທົງເນາະ ພໍດີພາແມ່ເຖົ້າໄປຫຼິ້ນບຸນກ່ອນ ມື້ນີ້ກະໄດ້ ມື້ສຸດທ້າຍແລ້ວ ມື້ສຸດທ້າຍທີ່ແມ່ເຖົ້າຊິເມືອເນາະ. ແຕ່ວ່າບຸນນະຍັງຫຼາຍມື້ຢູ່ ແຕ່ວ່າແມ່ເຖົ້າຊິເມືອມື້ອື່ນນີ້ ໄດ້ຍິນທີ່ແມ່ເຖົ້າວ່າເນາະ. ໂອ້ ນ້ອງສາກໍອຸ້ມນ້ອງນ້ອຍເລີຍ. ມື້ນີ້ກໍມາທາງລັດ. ໂອ້ ນ້ອງລິນກໍເຍືອງໄຟໃຫ້ທາງຂ້າງພີ້. ເອົາ ສະບາຍດີນ້ອງລິນ. ຝຸ່ນ ມັນມີຂີ້ຝຸ່ນເນາະ ຂີ້ຝຸ່ນເຕັມເລີຍນີ້ນະ. ບໍ່ໄດ້ຖືກສົງ. ເອົາ ສະບາຍດີເດີນ້ອງສາ. ສະບາຍດີ. ໂອ້ ອຸ້ມນ້ອງນ້ອຍມານຳມື້ນີ້. ຕະ ໂອ້ ລົດເພິ່ນທ່ຽວຢູ່ເນາະ ແຕ່ວ່າຂີ້ຝຸ່ນບໍ່ຄ່ອຍມີດອກ ເພາະວ່າເພິ່ນຫົດນ້ຳເນາະ ພໍ່ແມ່ພີ່ນ້ອງ. ຖ້າເພິ່ນບໍ່ຫົດນ້ຳນີ້ ຂີ້ຝຸ່ນເຕັມເລີຍໄດ໋ນີ້. ຢ້ານເຂົາຢຽບຂີ້ຕົມໃສ່. ອັນນີ້ບໍ່ຄ່ອຍມີຂີ້ຝຸ່ນປານໃດ. ກໍໄປຫຼິ້ນຊື່ໆແຫຼະ ກໍບໍ່ໄດ້ຊື້ຫຍັງດອກເນາະ. ຖ້າມີແນວຊື້ກໍຊື້ຢູ່. ປາດ ລົດ ແສງໄຟລົດເພິ່ນ. ມື້ນີ້ພາກັນຍ່າງໄປເນາະ ບໍ່ໄດ້ຂີ່ລົດ ຍ່າງລັດໄປ. ຄ່າຝາກລົດກໍຢ້ານມັນແພງເນາະ ກໍເລີຍພາກັນຍ່າງໄປ. ທາງເອື້ອຍກອກເພິ່ນກໍມາ. ອຸ້ມນ້ອງແຂ່ງກັນ. ຊິພາອັນນ້ອງສາວເພິ່ນເຂົ້າໄປວຽນທຽນໜຶ່ງບໍ່ວ່າມື້ນີ້ເນາະ. ມື້ວານນີ້ກະເພິ່ນຍັງບໍ່ໄດ້ເລີ່ມວຽນເນາະ ມື້ນີ້ລະເພິ່ນເລີ່ມ. ແຕ່ວ່າມື້ວານນີ້ວຽນເອົາເອງເນາະ ເພິ່ນຍັງບໍ່ໄດ້ພາກັນວຽນມື້ວານນີ້ນະ. ລົດ ແສງຕາລົດເນາະ ເຫຼື້ອມເລີຍ. ໂອ້ ໃກ້ຊິຮອດລະບຸນກໍໄດ້ ເຫັນແສງໄຟຢູ່. ນ້ອງຊາ ເອີ້ນຊາ ຊາ. ສະບາຍດີກ່ອນ ເພິ່ນແມ່ນຳ ສະບາຍດີນະແມ່. ສະບາຍດີ. ໂອ້ຍ ນ້ອງຂອງນ້ອງສາວເພິ່ນເນາະ ພໍ່ແມ່ພີ່ນ້ອງ. ຕົກຕົມເລີຍນະ. ໂອ້ ທາງແມ່ເພິ່ນກໍນຳໜ້າພຸ້ນເດ້ ເພິ່ນມາເທື່ອໜຶ່ງແລ້ວເພິ່ນຮູ້ທາງ ແລ້ວເພິ່ນຍ່າງໄປກ່ອນເລີຍບັດນີ້. ເບິ່ງ ອຸ້ມແບບນີ້ນະ. ໂອ້ຍ ຢຽບແຕ່ຂີ້ຕົມມັນ. ນີ້ເອົາຂີ້ຕົມໃຫ້. ນ້ຳ ນ້ຳ ນ້ຳ. ອ້າວ ນ້ຳເກາະເລີຍຮະ. ນ້ຳອີ່ຫຍັງອັນນີ້? ມັນບາດນະ ເບິ່ງດູ ແຕ່ວ່ານ້ຳຂາດ. ເພິ່ນຫົດນ້ຳເນາະ ມັນກະຢາກມີຂີ້ຕົມແດ່ຈັກໜ່ອຍ. ໂອ້ຍ ຊິພາດແລ້ວບາດນີ້ ພາອີກໜ້ອຍພາດ. ໂອ້ຍ ໜັກເກີນ. ໂອເຄ ຕອນນີ້ກະໃກ້ຊິຮອດແລ້ວ ໃກ້ເຂົ້າມາເລື້ອຍໆແລ້ວນີ້ນະ. ໂອ້ ໂຕ ເປົ້າ ລົດເມຕໍ່ກັນເປັນແຖວເລີຍ. ໂອ້ ຕາລົດເມເນາະນີ້ ກັບຕາລົດສ່ອງໃສ່ ພໍ່ແມ່ພີ່ນ້ອງເອີຍ ເລີຍບໍ່ເຫັນ. ໂອ້ ເຂົ້າບຸນແຫຼະ ຢ້ານທາງລຸງທົງເວົ້າຫຍັງກໍຊິບໍ່ໄດ້ຍິນເນາະ ເພາະວ່າເພິ່ນເປີດດົນຕີ ພໍ່ແມ່ພີ່ນ້ອງເອີຍ. ໂອ້ ເພິ່ນທ່ຽວເມືອກໍມີເນາະ ເພາະວ່າເພິ່ນມາຫຼິ້ນກ່ອນ ຜູ້ທີ່ເພິ່ນທ່ຽວເມືອກໍມີເດ້ນີ້. ພາຖືກເປື້ອນເລີຍໄດ໋ນະ ເກີບດີດໃສ່ຂາສົ້ງເພິ່ນ. ອໍ ລົດເມເປັນເທົ່າໃດຄັນນີ້ນະ? ປ່ຽນກັນເອົາ ມັນເມື່ອຍ ລຸງໄກເຕີບ. ຂາສົ້ງຍາວໜ້ອຍ ມັນ ຢູ່ແຖວວຽງຈັນພຸ້ນບໍ່ຈັກນີ້ເນາະ ມາຫຼິ້ນບຸນຢູ່ນີ້ນີ້. ຂາສົ້ງຍາວແລ້ວເປື້ອນໝົດ. ປີນີ້ເພິ່ນຈັດຍິ່ງໃຫຍ່ຂະໜາດເລີຍເນາະ ບຸນພະທາດນີ້. ທາງແມ່ໄອ້ທົງກໍລົງມາບໍ່? ທາງແມ່ທາງພຸ້ນກໍເພິ່ນກໍຍ່າງລົງມາຄືກັນ. ທາງນ້ອງທົງກໍຍ່າງລົງຄືກັນ. ຟ້ອນແລ້ວລະຈັກ ຟ້ອນແລ້ວ ອັນນັກຮຽນເພິ່ນມາຟ້ອນເປີດງານເນາະ ແຕ່ວ່າທາງນ້ອງທົງກໍບໍ່ໄດ້ມາຊ້ຳ. ແສງຕາລົດເພິ່ນເນາະ ສ່ອງເຂົ້າມາ ໂອ້ໂຫ ເຫຼື້ອມຕາເລີຍບາດນີ້. ລົດຫຼາຍອີ່ຫຼີ ຍັງເຂົ້າບໍ່ໄດ້ຢູ່ ລົດຫຼາຍເນາະ. ຕອນນີ້ຮອດແລ້ວເນາະ. ໂອ້ ວ່າເພິ່ນເລີ່ມ ໂອ້ ວ່າຕູ້ທາງໜ້ານີ້ຄືຊິຫຼາຍເນາະ. ຜູ້ທີ່ເພິ່ນເລາະເມືອແລ້ວກໍເພິ່ນກໍຍ່າງເມືອ. ຕອນນີ້ຮອດແລ້ວເນາະ ດຽວຊິພາກັນເຂົ້າໄປໃນບຸນເນາະບາດນີ້. ໂອ້ ອໍ ຫຼາຍເນາະ ຄົນຫຼາຍບາດນີ້. ໂອເຄເນາະ ຕອນນີ້ກໍ ໂອ້ ທາງແມ່ກໍມາ ທາງແມ່ກໍມາເລາະຄືກັນອັນນີ້. ປາໂຕ ມາຫາເລາະຊື້ເຄື່ອງ ທຸກຢ່າງ 14 15 ພັນເນາະ ລາຄາຖືກໆ. ໂອ້ ປາ ເສື້ອໂຕນີ້ຄືງາມແທ້ວະ. ຮະ ໂອ້ ນ້ອງສາວເພິ່ນມາຊື້ເຄື່ອງ ພໍ່ແມ່ພີ່ນ້ອງ. ຮະ ປາ ງາມຢູ່ໄດ໋ລະ ເບິ່ງດູ ໜ້າຈະພໍດີ ລອງເບິ່ງໄດ້ບໍ່? ລອງເບິ່ງ. ໃດທາງນີ້? ຊິນຸ່ງກ່ອນແຫຼະ. ໂອເຄເນາະ ຕອນນີ້ກະທາງນ້ອງທົງຊື້ເຄື່ອງເໝາະກັບນ້ອງທົງລະໂຕໜຶ່ງ. ເປັນໃດທາງນີ້ ຄືເລາະຢູ່ ຄືບໍ່ໄດ້ເຫັນຊື້ນີ້ຮະ? ເບິດ 50 ແລ້ວ ຊື້ເຄື່ອງ. ປ່ຽນເສື້ອເລີຍ ນ້ອງຊື້ລະປ່ຽນເລີຍນະ. ຮະ? ນ້ອງ ທາງນ້ອງຂ້ອຍກໍໂຕ 35 ພັນ. ປ່ຽນເຄື່ອງເລີຍວັນນີ້ນະ. ໂອ້ ທາງນີ້ປ່ຽນເຄື່ອງເລີຍ ຊື້ແລ້ວກໍປ່ຽນເລີຍວັນນີ້ນະ. ປ້າ ຄືໄດ້ຊຸດງາມແທ້ນີ້. ໂອ້ ໂອເຄເນາະ ໄປ ຍ້າຍເຮົາລໍຊື້ໝ່ອງອື່ນອີກ. ໂອ້ ທາງແມ່ເພິ່ນກໍມາກັບເດັກໆນີ້ແຫຼະເນາະ. ໂອ້ ເລແລ້ວບາດນີ້. ຂາຍເລ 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 ໂຕກິລາຂາຍເລ ໂຕໜຶ່ງ 15 ພັນ ເສື້ອກິລາຂາຍເລ ໂຕໜຶ່ງ 15 ພັນ ໂຕກິນເລັກນ້ອຍຂາຍເລ ໂຕໜຶ່ງ 35 ພັນ ສາມໂຕຫຼຸດແສນໜຶ່ງ ຂາຍເລ ຂາຍເລ ເສື້ອແຂນຍາວເລັກນ້ອຍຂາຍເລ ໂຕໜຶ່ງ 35 ພັນ ໂຕໜຶ່ງ 50 ພັນ ຂາຍເລ ຂາຍເລ. ໂອເຄເນາະ ຍ້າຍມາເລາະເບິ່ງເຄື່ອງ. ຮະ? ເຄື່ອງອັນນີ້ໂຕ 10 ພັນບໍ່ນີ້ນະ? ເຄື່ອງມືສອງເນາະ ເພິ່ນຂາຍໂຕ 10 ພັນ ພໍ່ແມ່ພີ່ນ້ອງ. ງາມເລີຍໂຕນີ້ນະ. ນ້ອງສາເພິ່ນຊື້ເຄື່ອງເນາະ ແສນໜຶ່ງໄດ້ສາມໂຕ ພໍ່ແມ່ພີ່ນ້ອງເອີຍ ຊື້ເຄື່ອງ. ດຽວຊິໄປຫາເບິ່ງສົ້ງຂາຍາວເນາະ ສົ້ງຂາຍາວ ສົ້ງຢີນອີ່ຫຍັງແຫຼະ. ໂອ້ ນ້ອງວັນດີ ນ້ອງລະນ້ອຍ ອີ່ຫຍັງມາຄົບເນາະ. ໄປ ດຽວຈັກໜ່ອຍຊິພາແມ່ FC ໄປວຽນທຽນເນາະ. ໂອເຄເນາະ ພາກັນໄປເລືອກສົ້ງຢີນແລ້ວບໍ່ຖືກໃຈ ກໍເລີຍຊິໄປວັດເນາະ. ໄດ້ຈັກໂຕກໍ? ສີ່ ມີໂຕ 35 ພັນ ມີໂຕ 10 ພັນ ມີໂຕ 35 ພັນສອງໂຕ. 20 ພັນໄດ້ຕັ້ງສີ່ໂຕພຸ້ນ. ແສນໜຶ່ງໄດ້ສີ່ໂຕ. ແສນໜຶ່ງເນາະ ທາງນ້ອງທົງກໍວ່າຜິດ. ບໍ່ໄດ້ຫຼາຍເນາະ. ໂອ້ ເພິ່ນໄດ້ 100,000 ທີ່ແມ່ FC ຝາກມາໃຫ້ເນາະ ຝາກມາທາງບ່າວພາມີເພິ່ນ ແລະ ນ້ອງສາວເພິ່ນເອົາມາຊື້ເຄື່ອງເນາະ ພໍ່ແມ່ພີ່ນ້ອງ. ໄດ້ສີ່ໂຕເນາະ 100,000 ພໍ່ແມ່ພີ່ນ້ອງເອີຍ. ດຽວຊິພາເຂົ້າໄປໄວ້ໃນວັດເນາະ ພໍ່ແມ່ພີ່ນ້ອງ ເຂົ້າໄປວຽນທຽນ. ໂອ້ ນ້ອງສາວເພິ່ນຍິ້ມເປີຍໆ ໄດ້ມາຫຼິ້ນບຸນ ໄດ້ເສື້ອພ້ອມ. ນີ້ກະເສື້ອແມ່ເອົາມາໃຫ້ແຕ່ບ້ານ. ບໍ່? ເສື້ອຂ້ອຍຕະກີ້ພຸ້ນ. ຊົງນີ້ກະທາງອ້າຍທົງເລືອກໃຫ້. ໂອເຄເນາະ ຊິພາກັນເຂົ້າໄປວຽນທຽນແລ້ວບັດນີ້ ພໍ່ແມ່ພີ່ນ້ອງ. ໂອ້ ຄົນຫຼາຍຄຶກຄື້ນດີວ່າມື້ນີ້. ໂອ້ ຫັກກໍບໍ່ເປັນຫຍັງ ໄດ້ຢູ່. ໃນການພາກັນໄປກັນມາ ໃນການຮ່ວມເຮັດບຸນ ເພື່ອເປັນບຸນພະລະນິສົງແກ່ຍາດໂຍມທັງຫຼາຍ ເຈົ້າພາບເຈົ້າພາກໍດີ ເຂົ້າວັດວຽນທຽນ ກໍດີ ໄດ້ຮ່ວມກັນເພື່ອຕໍ່ ມື້ນີ້ກໍຖືເປັນສິ່ງທີ່ດີງາມແກ່ຍາດໂຍມ ແກ່ຊາວພຸດ ທີ່ໄດ້ປະພຶດປະຕິບັດໃນການສືບທອດປະຕິບັດໃນການສ້າງບຸນສ້າງບາລະມີ. ຕໍ່ມາໄດ້ມີຫຼວງພໍ່ ອາທິດ 10 ນາມ ອະນຸໂມທະນາຈຳນວນປັດໄຈ 50,000 ກີບ. ສາທຸ ສຸກາຍສຸກໃຈ ມີແຕ່ຄວາມສຸກຄວາມຈະເລີນ ອາຍຸ ວັນນະ ສຸຂະ ພະລະ ໝັ້ນຍືນຕະຫຼອດໄປ ດ້ວຍເທີ້ນ. ເອົາ ສາທຸ ບຸນຄຳນຳສູ່ເດີ ໃນບຸນກຸສົນ. ຕໍ່ມາໄດ້ມີທາງອອກກຽງຄຳ ພ້ອມຄອບຄົວ ຈຳນວນປັດໄຈ 50,000 ກີບ. ຖ່າຍຮູບເດ້ ແຕ່ມັນແພງ ຢາກຖ່າຍຮູບໃສ່ເຈ້ຍໄວ້ເດ້ ຄືຈະຖ່າຍ ສຸກາຍສຸກໃຈ ມີແຕ່ຄວາມສຸກຄວາມຈະເລີນ ອາຍຸ ວັນນະ ສຸຂະ ພະລະ ໝັ້ນຍືນຕະຫຼອດໄປ ດ້ວຍເທີ້ນ. ເອົາ ສາທຸ ຂອບອົກຂອບໃຈທັງຍາດໂຍມເຮົາທຸກທ່ານທຸກຄົນທີ່ໄດ້ຮ່ວມໂມທະນາຕໍ່ຍອດບຸນກຸສົນ ຖືວ່າທາງພໍ່ແມ່ຄູບາອາຈານ ຖືວ່າເປັນສິ່ງທີ່ແກ່ຍາດໂຍມເຮົາໃນນາມທີ່ເຮົາເປັນຜູ້ເວລາ ໃນການໄດ້ມາຮ່ວມໃນການເຮັດບຸນ ພີ່ນ້ອງເດີ ຂໍໃຫ້ເປັນບຸນເປັນກຸສົນນຳກັນເນາະ ພີ່ນ້ອງເນາະ. ເພິ່ນຈະວ່າອານິສົງສ່ວນນີ້ແສນປະເສີດ ມາ ພາກັນມາຈູດທຽນ ແລ້ວກະຊິວຽນເນາະ ພໍ່ແມ່ພີ່ນ້ອງ. ຕອນນີ້ກໍມີນ້ອງລິນ ແລ້ວກໍແມ່ເຖົ້າ ແລ້ວກໍນ້ອງສາ ແລ້ວກໍນ້ອງສາເນາະ ນ້ອງຂອງນ້ອງສາກໍມາ ມານຳກັນນັ້ນແຫຼະ. ໂອ້ ຕອນນີ້ກໍກຳລັງຈູດທຽນຢູ່ ຈູດທູບເນາະ ຊິວຽນ. ທ່ານບອຍພ້ອມຄອບຄົວມາຈາກບ້ານ ມາຈາກບ້ານແກ້ງກອງ ກໍມາໂມທະນາໃຫ້ປັດໄຈມີຢູ່ 50,000 ເອົ້າ ນ້ອງລິນ ແລ້ວ ໄປຈູດແລ້ວແມ່ທຽນນະ ທູບເນາະ ທາງນ້ອງກໍວ່າຜິດຕະຫຼອດເລີຍ. ກໍຂໍໃຫ້ມີອາຍຸວັນນະສຸຂະພະລະເດີພີ່ນ້ອງເດີ. ເຂົາກັບຜູ້ເບົາຜູ້ທ່ຽວແລ້ວ ບໍ່ໄດ້ດີບໍ່ໄດ້ເລືອກເດີພີ່ນ້ອງເດີ. ຜູ້ທີ່ມີຫຼາຍມີໜ້ອຍເນາະ ກໍແລ້ວແຕ່ສັດທາຂອງພວກເຮົາເນາະ ທີ່ຈະປະກອບສົມບູນໂມທະນາເປັນເຈົ້າພາບທຳບຸນ ກໍພາກັນຫັນໜ້າຫັນຕາກັນເຂົ້າມາ ກໍດີໃຈທີ່ທຳທານເນາະພີ່ນ້ອງເນາະ. ໃຫ້ທານສົ່ງມາທາງນີ້ແລ້ວເນາະ. ຮະ ໂອ້ ນ້ອງລິນຈູດຊ້າແທ້ນະ. ເມື່ອຍບໍ່ແມ່ ຄືນັ່ງແລ້ວ? ໂອ້ ທາງແມ່ເມື່ອຍແລ້ວບໍ່ຈັກນີ້ ທາງແມ່ເຖົ້າ. ພາກັນວຽນສາມເທື່ອເນາະ ພໍ່ແມ່ພີ່ນ້ອງ. ພິ່ນນະລູກ ບໍ່ຍ່າງ ໄປ ອວຍພອນອວຍສາ ເປັນບຸນທານບຸນກຸສົນ ໄດ້ຮ່ວມພັດທະນາຕໍ່ຍອດນຳພໍ່ແມ່ຄູບາອາຈານ ກໍຖືວ່າໄດ້ຮັບເປັນທີ່ຮຽບຮ້ອຍ. ຍາດໂຍມເຮົາກໍຖືວ່າເປັນສິ່ງທີ່ປະຈັກແກ່ຍາດໂຍມເຮົາສາທຸທັງຫຼາຍ ທີ່ບໍ່ໄດ້ລົດລະຕໍ່ໜ້າທີ່. ແມ່ນັ່ງຖ້າເນາະ ເພາະລາວເມື່ອຍແລ້ວ ລາວຍ່າງມາໄກເຕີບເນາະ. ຊາວພຸດ ໃນການປະຕິບັດ ຖືວ່າໃນມື້ນີ້ກໍຖືວ່າເປັນບຸນພະລານິສົງຂອງຍາດໂຍມເຮົາ ໃນການມາ ໃນການຮ່ວມສ້າງບຸນບາລະມີ ສ້າງບ້ານສ້າງເມືອງພ້ອມກັນ ສາຍສຳພັນ ທີ່ເຮົາປະຕິບັດກັນ ເວລາທີ່ເຮົາໄດ້ເປັນຊາວພຸດ ເພື່ອສ້າງຄຸນງາມຄວາມດີ ສ້າງສິ່ງທີ່ດີງາມໃຫ້ ຕອນນີ້ກໍໄດ້ຮອບໜຶ່ງແລ້ວເນາະ ວຽນມາ ວຽນໄປຮອບນີ້ກໍພໍດີເປັນສອງ ພໍ່ແມ່ພີ່ນ້ອງ. ໂອ້ ແມ່ລີທີ່ຂາຍຂອງເດ້ນະ ໂອເຄ ບາດນີ້ໄດ້ສອງຮອບແລ້ວ ອີກຮອບສຸດທ້າຍ ອີກຮອບສຸດທ້າຍເປັນໃດນ້ອງສາ? ຮະ? ມີຄວາມສຸກ ມີຄວາມສຸກ. ນ້ອງຊິສາວຂອຍ. ແມ່ນ ຮອບສຸດທ້າຍແລ້ວເນາະ ຮອບສຸດທ້າຍ ພໍດີເປັນສາມຮອບ. ໂອເຄ ຮອບສຸດທ້າຍແລ້ວບາດນີ້. ເອົາ ດຽວໃຫ້ນ້ອງສາເພິ່ນເປັນຜູ້ກາບເນາະ ພໍ່ແມ່ພີ່ນ້ອງ. ທາງລຸງທົງກໍເປັນຜູ້ຈັບຄລິບ ພໍ່ແມ່ພີ່ນ້ອງເອີຍ. ໂອເຄ ພາກັນອະທິຖານວ່າຈັ່ງໃດເດ້ ບອກໄດ້ບໍ່? ບໍ່ໄດ້ອີກ. ນ້ອງລິນນີ້ອະທິຖານວ່າຈັ່ງໃດ? ບອກບໍ່ໄດ້ອີກ ຫຼືບໍ່ໄດ້ອະທິຖານ ຊ່ຳບໍ່ຈັກອັນນີ້. ອັນນີ້ເດ້ຊະ ບໍ່ໄດ້ອະທິຖານອີກ. ໂອເຄເນາະ ທາງລຸງທົງກໍຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ. ໂດຍມື້ນີ້ກໍມາບຸນອີກຮອບເນາະ ພໍ່ແມ່ພີ່ນ້ອງ. ໂອ້ ປາໂຕ ຕອນນີ້ກໍທາງລຸງທົງກໍຊິໄດ້ຈົບຄລິບແລ້ວເນາະ. ເຄື່ອງທີ່ນ້ອງສາເພິ່ນຊື້ເນາະ ໂຕນີ້ເນາະ ມີສີ່ໂຕ ພໍ່ແມ່ພີ່ນ້ອງເອີຍ. ມີສີ່ໂຕ ພໍ່ແມ່ພີ່ນ້ອງ. ເຄື່ອງເສື້ອ ມີແຕ່ເສື້ອເນາະ ບໍ່ມີສົ້ງຈັກໂຕເລີຍ. ພໍດີເງິນທີ່ແມ່ FC ເພິ່ນຝາກມາເນາະ ກໍຂອບບຸນຂອບຄຸນທາງແມ່ວຽງເພິ່ນເນາະ. ທາງລຸງທົງກໍໄດ້ເງິນຫຼິ້ນບຸນ ແຕ່ວ່າຊື້ແຕ່ເຄື່ອງເນາະ 100,000 ເນາະ ໄດ້ສີ່ໂຕ ພໍ່ແມ່ພີ່ນ້ອງເອີຍ. ກໍຂໍໃຫ້ເພິ່ນມີໄດ້ນຳກັນເນາະ. ທາງລຸງທົງກໍມາທຳບຸນ ພໍ່ແມ່ພີ່ນ້ອງເອີຍ ມາວຽນທາດເນາະ ພໍ່ແມ່ພີ່ນ້ອງເນາະ. ກໍຂໍໃຫ້ເພິ່ນຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ. ເດີນທາງໄປໃສມາໃສກໍຂໍໃຫ້ປອດໄພ ໃຫ້ຈະເລີນໃນໜ້າທີ່ການງານເນາະ. ຂໍໃຫ້ເພິ່ນອາຍຸໝັ້ນຂວັນຍືນເດີ. ທາງລຸງທົງກໍເຈັບຄໍເນາະ ຢາກເວົ້າອັນນັ້ນແດ່ຈັກໜ້ອຍເນາະ ພໍ່ແມ່ພີ່ນ້ອງ. ຕ້ອງຂໍໂທດຂໍອະໄພເນາະ ພໍ່ແມ່ພີ່ນ້ອງ. ໂອເຄເນາະ ທາງລຸງທົງກໍຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ ພໍ່ແມ່ພີ່ນ້ອງ. ໂດຍ ສະບາຍດີ ສະບາຍດີ ສະບາຍດີ. ໂອ້ ທາງແມ່ເພິ່ນກໍນັ່ງຢູ່ພຸ້ນ ນັ່ງຖ້າ. ໂອເຄເນາະ ທາງລຸງທົງກໍຊິຂໍກ່າວຄຳວ່າ ສະບາຍດີ ສະບາຍດີ.